ຍໍຍົງຊົງເຊຍ ແມ່ນບໍ່? ຖືກຢູ່ບໍ່? ນ້ອງຊື່ວ່າຈັ່ງໃດ? ນຸ. ຊື່ນຸ. ນຸ. ນຸ. ນ້ອງນຸຈັກປີແລ້ວ? ສຳພາດເຂົາບໍ່ໄດ້ເນາະ ເຂົາເຈົ້າກຳລັງໂຍນລູກບອນຢູ່ພີ່ນ້ອງເນາະ. ມີແຟນແລ້ວບໍ່? ບໍ່. ບໍ່ມີເທື່ອ. ອໍ ໂສດຫວາ? ອໍ ມີຜູ້ບ່າວແລ້ວບໍ່? ບໍ່ ຍັງ. ກຳລັງຫາຢູ່ແມ່ນບໍ່? ໂອ້ ໂດຍ ນ້ອງຊື່ວ່າຈັ່ງໃດ? ຊື່ນ້ຳຝົນ. ຊື່ນ້ຳຝົນ. ອໍ ນ້ຳຝົນ ຊື່ມ່ວນເດ້. ນ້ຳຝົນຈັກປີແລ້ວ? 16 ປີ. 16 ປີ ຍັງເຂົ້າໂຮງຮຽນຢູ່ບໍ່? ເຂົ້າ ມ.6. ເຂົ້າ ມ.6. ນ້ອງແກ້ວຢູ່ບ້ານນີ້ບໍ່? ແມ່ນ. ນ້ອງແກ້ວສູງເທົ່າໃດກໍຄືວ່າສູງແທ້? ສູງກວ່າອ້າຍຊ້ຳ. ໂອ້ ເກືອບສູງເນາະ. ປຶບ ໂອ້ ບໍ່ຖືກຊ້ຳ. ໂອ້ 13. 13. ໂອ້ 13 ແຕ່ວ່າຜູ້ໃຫຍ່ແລ້ວເນາະ. ຍັງເຂົ້າໂຮງຮຽນຢູ່ບໍ່? ເຂົ້າ. ມ. ມ.2. ເຄີຍໄດ້ທີໜຶ່ງບໍ່? ບໍ່. ສະບາຍດີ ຍໍຍົງຊົງເຊຍເນາະ. ຍໍຍົງຊົງເຊຍ ແປວ່າສະບາຍດີປີໃໝ່ມົ້ງພີ່ນ້ອງເນາະ. ເອົາ ທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍເນາະ. ຕອນນີ້ບ່າວນຶກຢູ່ທີ່ງານບຸນກິນຈຽງ ຫຼືວ່າບຸນປະເພນີຂອງຊົນເຜົ່າມົ້ງເນາະ ຢູ່ບ້ານນ້ຳປຸຍ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອເນາະ. ກະບໍ່ຮູ້ວ່າເຮົາຫຼິ້ນບຸນກິນຈຽງນີ້ຈັກມື້ ກະຍັງບໍ່ທັນຮູ້ພີ່ນ້ອງເນາະ. ບາງຄົນກະວ່າຫຼິ້ນສາມມື້ ສີ່ມື້ນີ້ພີ່ນ້ອງເນາະ. ມື້ນີ້ຢູ່ນ້ຳປຸຍກະ ເຂົາກະກຳລັງເລີ່ມມື້ນີ້ພີ່ນ້ອງເນາະ ເປັນມື້ທີໜຶ່ງ ວັນທີ 20 ມື້ນີ້ກະເປັນວັນທີ 21 ເດືອນທັນວາຄົມເນາະ ປີ ຄ.ສ. 2025 ພີ່ນ້ອງເນາະ. ດຽວມື້ນີ້ບ່າວນຶກຈະພາທຸກຄົນໄປເລາະທ່ຽວເລາະຊົມເບິ່ງຜູ້ສາວມົ້ງງາມໆ ພີ່ນ້ອງເນາະ. ມື້ນີ້ແບບເຂົາກະຫຼິ້ນຫຼາຍກິດຈະກຳຢູ່ພີ່ນ້ອງເນາະ. ມີທັງບ່ອນທີ່ເດັກນ້ອຍຫຼິ້ນສະໄລເດີໄດ້ພີ່ນ້ອງເນາະ. ແລ້ວກະເຂົາໂຍນລູກບອນພີ່ນ້ອງ ລູກບອນນ້ອຍໆຫັ້ນນະ. ກະບ່າວນຶກກະບໍ່ຮູ້ຄວາມໝາຍມັນ ເຂົາໂຍນເພື່ອຫຍັງຫັ້ນນະ ມັນມີຄວາມໝາຍວ່າຈັ່ງໃດຫັ້ນນະ. ດຽວມື້ນີ້ບ່າວນຶກຈະລອງຖາມເຂົາເຈົ້າເບິ່ງເນາະ. ເມື່ອວານນີ້ແມ່ນບ່າວນຶກໄປບ້ານຫ້ວຍຊຳອໍພີ່ນ້ອງເນາະ. ກະເປັນງານບຸນກິນຈຽງສະເພາະເມືອງໄຊຍະເນາະ ແຕ່ອັນນີ້ແມ່ນເມືອງພຽງ. ຢູ່ເມືອງພຽງນີ້ເຂົາເຈົ້າກະມາຫຼາຍໆໝູ່ບ້ານພີ່ນ້ອງ ມາເຕົ້າໂຮມກັນຢູ່ນ້ຳປຸຍນີ້ພີ່ນ້ອງເນາະ. ນີ້ເບິ່ງສາວໆ ບ່າວຫຼໍ່ເນາະ ກຳລັງໂຍນລູກບອນຢູ່ພີ່ນ້ອງເນາະ. ໂອ້ ນີ້ ອັນນີ້ຄືລູກບອນເດີ. ນີ້ເຫັນບໍ່ ງາມແຮງພີ່ນ້ອງເນາະ. ເຂົາໃສ່ຊຸດມົ້ງເນາະ. ຜູ້ຍິງກະສວຍໆງາມໆເນາະ ຜູ້ຊາຍກະໃສ່ຊຸດເສື້ອຊົງມົ້ງມາ ຊຸດມົ້ງມາ ຫຼໍ່ໆພີ່ນ້ອງເນາະ ຢ່າງເທ່ເລີຍເນາະ. ນີ້ ຜູ້ໃດກະແຕ່ງໜ້າແຕ່ງຕາແບບງາມແຮງພີ່ນ້ອງເນາະ. ຢູ່ໃນງານມື້ນີ້ກະມີແຕ່ຊົນເຜົ່າມົ້ງຫຼາຍທີ່ສຸດພີ່ນ້ອງເນາະ. ນີ້ເບິ່ງເຂົາໂຍນເນາະ. ດຽວຕອນນີ້ບ່າວນຶກກະກຳລັງຈອບເບິ່ງຜູ້ສາວຢູ່ເນາະ. ຊິຖາມວ່າການໂຍນລູກບອນນີ້ ມັນໂຍນເພື່ອຫຍັງຫັ້ນນະ. ມັນມີຄວາມໝາຍວ່າຈັ່ງໃດເນາະ. ເບິ່ງກັນ. ຮະ? ຄ່ອຍໆຖ່າຍ ຢູ່ທາງນັ້ນພຸ້ນ ຢູ່ທາງນີ້. ແຈ້ງດີບໍ່? ນີ້ ເຂົາກຳລັງໂຍນລູກບອນນ້ອຍພີ່ນ້ອງເນາະ. ສະບາຍດີ ຂໍສຳພາດໄດ້ບໍ່? ຄຳວ່າສະບາຍດີປີໃໝ່ພາສາມົ້ງວ່າຈັ່ງໃດ? ຍໍຍົງຊົງເຊຍ. ຍໍຍົງຊົງເຊຍ ແມ່ນບໍ່? ຖືກຢູ່ບໍ່? ນ້ອງຊື່ວ່າຈັ່ງໃດ? ນຸ. ຊື່ນຸ. ນຸ. ນຸ. ໂດຍ. ນຸ ນ້ອງນຸຈັກປີແລ້ວ? 15. 15 ຢາກເຂົ້າໂຮງຮຽນຢູ່ບໍ່? ເຂົ້າ. ເຂົ້າ ມ.ຫຍັງ? ມ.5. ມ.5 ໂອ້ ຍັງອີກ 2 ປີກໍຈົບ ມ.7 ເນາະ ແມ່ນບໍ່? ຢາກຖາມວ່າເຂົາໂຍນລູກນ້ອຍໆນີ້ ລູກບອນນີ້ນະ ເພື່ອຫຍັງ? ມັນມີຄວາມໝາຍວ່າຈັ່ງໃດ ນ້ອງຮູ້ບໍ່? ຫຼືວ່າໂຍນຫຼິ້ນຊື່ໆ? ໂຍນຫຼິ້ນ. ໂຍນຫຼິ້ນຊື່ໆ. ໂດຍ. ຊຸດທີ່ນ້ອງກຳລັງໃສ່ຢູ່ນີ້ແມ່ນຊຸດມົ້ງຂຽວ ຫຼືວ່າມົ້ງຂາວ? ນ້ອງຮູ້ບໍ່? ມົ້ງຂາວນີ້. ມົ້ງຂາວ. ບໍ່ຮູ້. ງາມເນາະ. ນ້ອງຢູ່ບ້ານໃດ? ບ້ານນ້ຳປຸຍ. ບ້ານນີ້ເລີຍ? ໂດຍ. ນ້ອງນຸຢູ່ບ້ານນ້ຳປຸຍເດີ ອາຍຸ 15 ປີ ຢາກເຂົ້າໂຮງຮຽນຢູ່ ມ.5 ແມ່ນບໍ່? ແມ່ນ. ສາວນ້ຳປຸຍງາມທີ່ສຸດປະຈຳໝູ່ບ້ານນ້ຳປຸຍເລີຍ ແມ່ນບໍ່? ແມ່ນ. ແມ່ນ ແນ່ນອນຢູ່ແລ້ວເນາະ ຍິ້ມກໍງາມພີ່ນ້ອງເນາະ ເວົ້າກໍມ່ວນເນາະ ເວົ້າຄືຄົນລາວລຸ່ມເລີຍ ບໍ່ຄືຄົນມົ້ງເລີຍ. ໂອເຄ ຂອບໃຈເດີນ້ອງນຸເດີ. ໂດຍ. ເອົາ ຫຼິ້ນໃຫ້ສະໜຸກເດີ ທ່ຽວໃຫ້ມັນມ່ວນເດີ. ໂອເຄ ໂອເຄ ຂອບໃຈ. ເອົາ ມາເບິ່ງລຸ້ນໃຫຍ່ມາໂຍນລູກບອນພີ່ນ້ອງເນາະ. ຜູ້ທີ່ມີແຟນ ມີຜົວນີ້ ມີຜົວມີເມຍນີ້ ເຂົາເຈົ້າກໍໃສ່ຊຸດມົ້ງງາມໆ ພີ່ນ້ອງເນາະ. ເຫັນບໍ່? ດຽວເຮົາມາເລາະທາງນີ້ກ່ອນ ເຮົາເບິ່ງເຂົາໂຍນລູກບອນແລ້ວເນາະ ແຕ່ວ່າເຮົາຍັງບໍ່ທັນຮູ້ຄວາມໝາຍເທື່ອເນາະ ວ່າການໂຍນລູກບອນນີ້ເພື່ອຫຍັງຫັ້ນນະ. ນ້ອງວ່າເມື່ອກີ້ວ່າບໍ່ຄ່ອຍຮູ້ປານໃດ ນ້ອງກໍວ່າໂຍນຫຼິ້ນຊື່ໆ ວ່າຊັ້ນພີ່ນ້ອງເນາະ. ເຂົາເຈົ້າຂາຍເຄື່ອງຫຼາຍແຮງພີ່ນ້ອງເນາະ. ກຳລັງຊິໄປຖ່າຍຮູບຫຼິ້ນພີ່ນ້ອງເນາະ. ເຂົາວາງຂາຍສິນຄ້າຫຼາຍປະເພດພີ່ນ້ອງເນາະ. ບໍ່ວ່າຈະເປັນຊຸດມົ້ງ ຊຸດມົ້ງເຂົາກໍຍັງຂາຍພີ່ນ້ອງເນາະ. ມີທັງຊຸດຜູ້ຍິງ ແລະ ຜູ້ຊາຍພີ່ນ້ອງເນາະ. ເສື້ອຜ້າໜ້າແພແບບປົກກະຕິທົ່ວໄປກໍມີພີ່ນ້ອງເນາະ. ແລ້ວກໍມີບ່ອນສັບໝາກເບັງເນາະ ລູກລະ 10,000 8,000 ກໍມີພີ່ນ້ອງເນາະ. ເອົາມາທາງນີ້ກ່ອນ ມາເບິ່ງເຂົາເຈົ້າຟ້ອນກ່ອນເນາະ. ເບິດກ່ອນເດີ ດຽວກ່ອນ. ໂອ້ຍ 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 ນີ້ ເພິ່ນສັບໝາກເບັງເນາະ ລູກລະ 8,000 ກີບພີ່ນ້ອງເນາະ. ສັບລູກໜຶ່ງກໍໄດ້ນີ້ ແຕ່ເຮົາບໍ່ສັບເທື່ອ ບໍ່ນຶກສັບໝາກເບັງ ໝາກເບັງບໍ່ເກັ່ງພີ່ນ້ອງເນາະ. ຕອນນີ້ກໍອອກມານອກແລ້ວເນາະ. ມາທາງນີ້ ມາທາງນີ້. ເຂົາເຈົ້າຂາຍຫຼາຍຢ່າງຫຼາຍປະເພດພີ່ນ້ອງເນາະ ຂາຍໝາກໄມ້ໝາກຕອກແດ່ເນາະ ໝາກສົມ ໝາກສົມໝາກຫວານພີ່ນ້ອງເນາະ. ອັນນີ້ກໍຈະເປັນເວທີພີ່ນ້ອງເນາະ ເວທີທີ່ຈະປະກວດນາງງາມ ມານາງງາມຂອງອັນຊາວມົ້ງເນາະ. ໂອ້ ເຂົາເຈົ້າເປີດເພງ ບໍ່ຮູ້ວ່າມັນຊິຕິດລິຂະສິດບໍ່ພີ່ນ້ອງເນາະ. ອັນນີ້ຈະເປັນບ່ອນທີ່ເຂົາຫຼິ້ນເນາະ ຜູ້ໃຫຍ່ກໍຫຼິ້ນ ເດັກນ້ອຍກໍຫຼິ້ນເນາະ. ສະໄລເດີ ນີ້ເຫັນບໍ່ ຊຸມເບິ່ງຜູ້ສາວ. ແລ້ວເຂົາເຈົ້າຈະນັ່ງກິນເຫຼົ້າກິນເບຍຢູ່ນີ້ພີ່ນ້ອງເນາະ. ນີ້ ນີ້ເຫັນບໍ່? ໂອເຄ ໄປທາງໃດຕໍ່ບັດນີ້? ມາທາງນອກໜ້ອຍກ່ອນ. ຜູ້ສາວມົ້ງກໍມີແຕ່ຢູ່ນີ້ແຫຼະພີ່ນ້ອງເນາະ. ເຂົາມາເຕົ້າໂຮມກັນຢູ່ນີ້ເບິດເນາະ ສາວມົ້ງໃຫຍ່ ສາວມົ້ງນ້ອຍເນາະ. ນີ້ ຊຸດອັນເດັກນ້ອຍກໍໜ້າຮັກ ເຫັນບໍ່? ກິນແດ່ ກິນແດ່ ບໍ່ໃຫ້ກິນເລີຍ. ນີ້ ເອົາມາອັນນີ້ກ່ອນ. ໂອ້ ມາເບິ່ງຜູ້ສາວນ້ອຍນີ້ໂຍນເບິ່ງ. ອ້າຍຂໍໂຍນໄດ້ບໍ່? ສະບາຍດີ ຍ້ອຍຍົງຊົງເຊຍ ແມ່ນບໍ່? ສະບາຍດີປີໃໝ່ ແມ່ນບໍ່? ຮຶບ ເອົ້າ ຮຶບ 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 ໂອ້ ເອົ້າ ມາເບິ່ງນ້ອງໆເພິ່ນ ໂຍນລູກບອນກ່ອນ. ເອົາ ເບິ່ງຈັກໜ້ອຍ ບ່າວນຶກຊິລອງໂຍນເບິ່ງກ່ອນ. ອ້າຍລອງໂຍນເບິ່ງບໍ່? ອ້າຍລອງຢືມໂຍນເບິ່ງດູ. ມາ ມາ ອ້າຍຢືມເດີ. ມາ ເຮົາເບິ່ງເດີ. ຈະໂຍນແບບນີ້ເນາະ ແຕ່ຍັງບໍ່ທັນຮູ້ຄວາມໝາຍ. ຄວາມໝາຍໜ້າຈະເລືອກຄູ່ກັນເນາະ. ນ້ອງຮູ້ຄວາມໝາຍບໍ່? ໂຍນເພື່ອຫຍັງ? ອັນນີ້ໂຍນເພື່ອຫຍັງເກາະ? ມັນມີຄວາມໝາຍບໍ່? ບໍ່ມີ ບໍ່ຮູ້ເລີຍ. ຫຼິ້ນຊື່ໆເນາະ. ໂອ້ຍ ໂຍນໃຫ້ແຮງແດ່. ໂອ້ ຈັບບໍ່ໄດ້. ມາ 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 ປຶບ ປຶບ ມາ. ໂອ້ ໂຍນໃຫ້ແຮງແດ່. ປຶບ ໂອ້ ໂຍນໃຫ້ແຮງເດີ ໂຍນໃຫ້ແຮງເດີ. ເອົາ ບໍ່ຮອດ. ເອົາ ເອົາ ມ່ວນ ມ່ວນ. ຮຶບ ຮຶບ ໂອ້ ມາ ມາລະ. ເອົາ ໂຍນເລີຍ ອ້າຍພໍແລ້ວ. ຂອບໃຈ. ໂອ້ ຫຍັບມາ ຫຍັບມາ. ບັນຍາກາດພີ່ນ້ອງເນາະ ກະເຂົາກຳລັງມາເດ້ພີ່ນ້ອງເນາະ ເຂົາເຈົ້າມາແຕ່ເຊົ້າໆເນາະ. ບາງຄົນກໍກຳລັງມາ ບາງຄົນກໍມາແຕ່ເຊົ້າແລ້ວເຂົາກໍຈະກັບເນາະ. ທາງຫຼັງເພິ່ນກໍພູເຂົາງາມໆ ພີ່ນ້ອງເນາະ. ສາວມົ້ງງາມໆ ພີ່ນ້ອງ ສາວນ້ຳປຸ້ຍ. ແຕ່ກໍບໍ່ແມ່ນແຕ່ຜູ້ສາວນ້ຳປຸ້ຍພີ່ນ້ອງ ກໍມີຫຼາຍໆໝູ່ບ້ານຫັ້ນນະ ມາທ່ຽວມາຫຼິ້ນພີ່ນ້ອງເນາະ. ນີ້ ຊຸດມົ້ງງາມໆເນາະ. ໂອ້ ນຸ່ງຄືກັນອີກ. ແນ່ ບາງຄົນມາກະມີຄູ່ແລ້ວພີ່ນ້ອງເນາະ. ນີ້ ເຮົາຈະໄປສຳພາດນ້ອງຄົນນີ້ກ່ອນເນາະ. ສອງຄົນພີ່ນ້ອງເນາະ ໜ້າຮັກຢູ່. ເຫັນບໍ່? FC ເຫັນບໍ່? ດຽວເຮົາໄປຖາມເບິ່ງ. ໄປ. ໂອ້ ເຂົາມາ ໂອ້ ເຂົາມາເປັນຄູ່ເດ້ ບໍ່ແມ່ນເຂົາມີຜູ້ບ່າວ. ຮະ? ເຂົາກຳລັງໂຍນລູກບອນຫາຄູ່ເດ້ນີ້. ດຽວຈະຊູມແບບໃກ້ໆໃຫ້ FC ເບິ່ງໃຫ້ມັນຊັດໆກ່ອນເນາະ. ບາງທີເຮົາອາດຈະໄປສຳພາດເຂົາບໍ່ໄດ້ເນາະ ເຂົາເຈົ້າກຳລັງໂຍນລູກບອນຢູ່ພີ່ນ້ອງເນາະ. ຕັ້ງແຕ່ເຊົ້າມາບໍ່ດຶກຫາກໍເຫັນສອງຄົນນີ້ ຖືວ່າແບບ ໂອ້ຍ ຢ່າລັກເຖີ ບໍ່ ບາງຄົນມາບໍ່ໄດ້ຄູ່ກັບບ້ານກະໜ້າເສົ້າໆຈັກໜ້ອຍເດີພີ່ນ້ອງເນາະ. ເຮົາຈະຢູ່ຫ່າງໆຈັ່ງຊີ້ກ່ອນພີ່ນ້ອງເນາະ. ເຂົາເຈົ້າກຳລັງໂຍນລູກບອນເນາະ ບໍ່ຢາກໄປລົບກວນເຂົາເຈົ້າເທື່ອເນາະ. ແມ່ນຜູ້ບ່າວ ບໍ່ແມ່ນຜູ້ສາວແລ້ວຕິ? ຮະ? ແມ່ນຫຍັງ? ບາງຄົນກະຢ້ານບໍ່ໝັ້ນໃຈພີ່ນ້ອງເນາະ ກຳລັງແຕ່ງໜ້າຢູ່ເນາະ. ອາດຈະຫາຍ ສຳພາດກັນເລີຍຕິ? ໄດ້ ໄປ ມາທາງນີ້ກ່ອນ. ນີ້ ເຫັນບໍ່? ງາມພີ່ນ້ອງ. ສະບາຍດີ. ສຳພາດໄດ້ບໍ່? ສຳພາດໄດ້ບໍ່? ງາມຄືກັນເນາະ. ມາຈາກບ້ານໃດເກາະ? ມາຈາກບ້ານໃດ? ຊຽງຮອນ. ຫູ້ ມາແຕ່ເມືອງຊຽງຮອນພຸ້ນນະ. ແມ່ນ. ປ້າ ເດີນທາງມາໄກວະເນາະ. ແຕ່ວ່າມາລົງຫຼວງພະບາງມາ. ອໍ ລົງຫຼວງພະບາງມານີ້. ທາງຍາກກໍຢູ່ໄຊຍະບູລີນະ. ທາງບໍ່ດີເລີຍ. ທາງບໍ່ດີເລີຍ. ນ້ອງຊື່ວ່າຈັ່ງໃດເກາະ? ຊື່ດາ. ຊື່ດາ. ອາຍຸຈັກປີແລ້ວ? ອາຍຸ 23. 23 ໂອ້ ຍັງເປັນນ້ອງຂ້ອຍຢູ່. ອ້າຍແມ່ນເຖົ້າແລ້ວ 26 ປີ. ຄຳວ່າສະບາຍດີປີໃໝ່ພາສາມົ້ງວ່າຈັ່ງໃດ? ຍໍຢົງຊົງເຊຍ. ຍໍຢົງຊົງເຊຍ. ນີ້ຄືນ້ອງດາເນາະ ມາຈາກ ເມືອງຊຽງຮອນເນາະ. ໂອ້ ເດີນທາງມາໄກພີ່ນ້ອງເນາະ. ຢູ່ຊຽງຮອນເຂົາບໍ່ໄດ້ຈັດງານບຸນກິນຈຽງບໍ່? ເຂົາຈັດ ແຕ່ວ່າບໍ່ມີເດີ່ນແບບນີ້. ອໍ ບໍ່ມີເດີ່ນແບບນີ້ ເຂົາຈະຫຼິ້ນແຕ່ຢູ່ຄອບຄົວໃຜຄອບຄົວມັນຕິ. ຊຸດງາມເນາະ. ລາຄາຄືຊິແພງເນາະ. ຊື້ຈັກລ້ານ? ຂໍອະນຸຍາດຖາມແດ່ເດີ. ໂດຍ ອັນນີ້ໃສ່ຂອງເອື້ອຍໄພ. ຂອງເອື້ອຍໄພຫວາ? ໂອ້ ແມ່ນ. ບໍ່ຮູ້ລາຄາບໍ່? ໂອ້ ເບິ່ງ ອັນນີ້ ໂອ້ ງາມແຮງ. ປະມານ 2 ລ້ານ 5 2 ລ້ານ 5 2 ລ້ານ 5 ໝົດນີ້ນະ. ແມ່ນ 2 ລ້ານ 5. ໂອ້ 2 ລ້ານ 5 ແພງ ແພງພີ່ນ້ອງເນາະ. ອ້າຍແທ້ບໍ່ມີປັນຍາຊື້ແລ້ວ ແພງໂພດ. ເຈົ້າ ປີໜຶ່ງໃສ່ຄັ້ງໜຶ່ງ. ເອີ ປີໜຶ່ງໃສ່ຄັ້ງໜຶ່ງເນາະ. ເອີ ຫາກໍມາຮອດມື້ນີ້ບໍ່? ແມ່ນ ຫາກໍມາຮອດມື້ນີ້. ມີແຟນແລ້ວບໍ່? ບໍ່ ບໍ່ມີເທື່ອ. ອໍ ໂສດຫວາ? ອໍ ບຸນກິນຈຽງນີ້ເຂົາວ່າເປັນບຸນທີ່ແບບຈີບສາວຈີບບ່າວແມ່ນບໍ່? ໄດ້ ໄດ້ເນາະ. ເອີ ແບບວ່າຖ້າເຮົາມັກຜູ້ນີ້ ແຕ່ວ່າເຮົາກໍໄປຖາມໄດ້ວ່າ ມີແຟນແລ້ວບໍ່? ຕ້ອງໄປຖາມເນາະ. ແມ່ນ. ໂອ້ ບາງຄົນນີ້ເຂົາວ່າ ຈັ່ງໃດວະ ເຂົາວ່າລັກເອົາວ່າຊັ້ນໄດ້ບໍ່? ລັກຜູ້ສາວນະ ອຸ້ມໄປກໍໄດ້ຊິ ມີບໍ່? ແຕ່ກີ້ມີບໍ່? ແຕ່ກີ້ມີ. ຕອນນີ້ບໍ່ມີ? ແຕ່ດຽວນີ້ກໍມີຢູ່ ແຕ່ວ່າມີໜ້ອຍ. ມີໜ້ອຍຫວາ? ແມ່ນ. ອໍ ຄັນຢູ່ແບບນີ້ນີ້ ຄົນຫຼາຍນີ້ບໍ່ກ້າຕິເນາະ. ສົມມຸດຈັບ ມີຜູ້ບ່າວມາ ຜູ້ບ່າວມົ້ງຫັ້ນນະ ຈັບອຸ້ມຜູ້ສາວໄປນະ. ແມ່ນ ແບບນີ້ບໍ່ຄ່ອຍກ້າ. ອໍ ບໍ່ຄ່ອຍກ້າເນາະ. ສ່ວນຫຼາຍເຂົາຈະຕົກຜູ້ສາວວ່າ ເອີ ມານີ້ເດີ ແລ້ວກໍເຂົາກໍຂີ່ລົດໃຫຍ່ມາ ເຂົາກໍລັກໄປເລີຍ. ໂອ້ ຂີ່ລົດໃຫຍ່ມາ. ແມ່ນ. ອຸ້ມຜູ້ສາວເຂົ້າລົດໃຫຍ່ເລີຍ. ແມ່ນ. ໄປເລີຍແມ່ນບໍ່? ອໍ ຫຼັງຈາກນັ້ນລາວຈຶ່ງຄ່ອຍມາຂໍແມ່ນບໍ່? ແມ່ນ. ນ້ອງດາອາຍຸ 23 ປີແມ່ນບໍ່? ຄືວ່າງາມທີ່ສຸດໃດ໋ ຢູ່ໃນງານມື້ນີ້ ນ້ອງດາຄືວ່າງາມທີ່ສຸດໃດ໋. ມີຄົນງາມ. ອໍ ຍັງມີຄົນງາມຢູ່ອະ. ນ້ອງດາຄືວ່າສູງແທ້ ຫຼືວ່າໃສ່ເກີບສູງພຸ້ນບໍ່? ໃສ່ເກີບສູງ. ນ້ອງດາສູງແມັດເທົ່າໃດ? ຂໍຖາມແດ່ເດີ. ສູງອັນແມັດ 55. ຮະ? ແມັດ 55? ແມ່ນ. ເອົ້າ ສະແດງວ່າຍັງເຕ້ຍກວ່າອ້າຍຕິ ຄັນແມ່ນບໍ່ໃສ່ເກີບເນາະ. ກໍປະມານ ອ້າຍແມ່ນ ເຕ້ຍໜ້ອຍ ໜຶ່ງ ຫຼືວ່າບໍ່ແມ່ນໃດ໋ ຕ້ອງສູງກວ່າອ້າຍລະ ເບິ່ງນີ້ ເບິ່ງນີ້. ບໍ່ ຖ້າຖອດນີ້ຄື ເຕ້ຍບໍ່? ອໍ ເຕ້ຍກວ່າໜ້ອຍໜຶ່ງ. ເອີ ແມັດ 55 ແມ່ນບໍ່? ໂອເຄ ຂອບໃຈເດີນ້ອງດາເດີ. ໂດຍ ຂອບໃຈຫຼາຍໆ. ໂດຍ ເອີ ທ່ຽວໃຫ້ມ່ວນໆ ໃຫ້ສະໜຸກເດີ. ອ້າຍຄືກັນເດີ. ໂດຍ ໃຫ້ໄດ້ຄູ່ໄວໆເດີ. ເອີ ຍາມໜາວແລ້ວກອດ. ໂອເຄ ຂໍຖ່າຍຮູບໄດ້ບໍ່? ໄດ້. ໂອເຄ ຖາມນ້ອງດາໜ້ອຍໜຶ່ງກ່ອນ ເຂົາກຳລັງມາເນາະ. ເອີ ໂອເຄ ຖ່າຍແລ້ວບໍ່? ເອີ ຂໍຖາມນ້ອງດາຕື່ມອີກຄຳຖາມໜຶ່ງເນາະ. ເຂົາໂຍນລູກບອນນີ້ເພື່ອຫຍັງ? ມີຄວາມໝາຍບໍ່ນ້ອງດາ? ເພາະວ່າແຕ່ກ່ອນມັນມີສາສະໜາແບບນີ້ຢູ່ແລ້ວ ວ່າຮອດປີໃໝ່ເຂົາເຈົ້າຕ້ອງໂຍນລູກບອນອັນນີ້. ອໍ ແຕ່ກີ້ຄັນບໍ່ມີໂຕນີ້ເຂົາໂຍນ ເຂົາເຮັດ ເອົາໂຕໃດໂຍນ? ແຕ່ກີ້ນະ ຫຼືເຂົ້າສານນະບໍ່? ມັນກໍມີໂຕນີ້ຢູ່ແລ້ວ. ມີຢູ່. ແມ່ນ. ໂດຍ ມັນເປັນທຳນຽມຂອງຄົນຊົນເຜົ່າມົ້ງ. ອໍ ໂດຍ ໂດຍ ໂດຍ. ບໍ່ແມ່ນໂຍນເລືອກຄູ່ບໍ່? ບໍ່ແມ່ນບໍ່? ມັນກໍແມ່ນ. ກໍແມ່ນຢູ່. ແມ່ນ. ມັນຈະມີຫຼາຍຄວາມໝາຍແມ່ນບໍ່? ເຮົາກໍສາມາດຊວນເຂົາເຈົ້າມາໂຍນອັນນີ້ໄດ້. ໂອເຄ ໂອເຄ ໂຍນເພື່ອເລືອກຄູ່ກໍແມ່ນ. ແມ່ນ. ມັນກໍເປັນ ໂຍນແລ້ວກໍປາກໄປນຳ ມັນຈະ ປາກໄປນຳ ມ່ວນ ຫຼິ້ນໄປນຳເນາະ. ໂອເຄ ຂອບໃຈເດີນ້ອງດາເດີ. ໂອເຄ ເອົາຫຼິ້ນໃຫ້ມັນມ່ວນນ້ອງດາ. ໂດຍ. ປາໂທ້ ໜ້າຈະມາຈາກເມືອງໄຊຍະຕິເນາະ. ເອີ ດຽວ ມາຊົມຄວາມງາມຂອງອັນຜູ້ສາວກ່ອນ. ນີ້ເນາະ ເຂົາເຈົ້າໜ້າຈະມີວຽກຢູ່. ດຽວຂໍເຂົ້າໄປ. ສະບາຍດີ ຂໍສຳພາດໄດ້ບໍ່ໜ້ອຍໜຶ່ງ? ໄດ້ ມາ ນ້ອງຊື່ວ່າຈັ່ງໃດ? ນ້ອງຊື່ວ່າກາລູ. ກາລູ. ກາລູ. ແມ່ນ. ກາລູ ນ້ອງກາລູ ປີນີ້ຈັກປີແລ້ວ? 17. 17 ປີ. ມີແຟນແລ້ວບໍ່? ຍັງບໍ່ມີ. ຍັງບໍ່ມີເທື່ອ. ໂອ້ ກຳລັງຫາຢູ່ແມ່ນບໍ່? ແມ່ນ. ໂອ້ ກຳລັງຫາຄູ່ຢູ່. ຕ້ອງໂຍນລູກບອນໄດ໋ເນາະ. ເອີ ແມ່ນ ຫາຄູ່ແມ່ນບໍ່? ແຕ່ວ່າບອນນະບໍ່ມີຜູ້ບ່າວດອກ. ບໍ່ມີຜູ້ບ່າວ? ບໍ່ມີ ບໍ່ເຫັນ. ບໍ່ເຫັນ. ມາໄດ້ສອງມື້ແລ້ວບໍ່ເຫັນ. ເອົ້າ ມາໄດ້ສອງມື້ແລ້ວ. ນ້ອງຫຍັງເກາະ? ນ້ອງກາລູແມ່ນບໍ່? ແມ່ນ. ນ້ອງກາລູມາຈາກບ້ານໃດ? ບ້ານປຸຍນີ້ແຫຼະ. ຢູ່ບ້ານນີ້ເລີຍ? ໂດຍ. ອໍ ຍັງເຂົ້າໂຮງຮຽນຢູ່ ມ.7 ບໍ່? ມ.6. ມ.6 17 ປີ ມ.6 ເນາະ. ໂອເຄ ຮຽນເກັ່ງຢູ່ບໍ່? ເຄີຍໄດ້ທີໜຶ່ງບໍ່? ບໍ່ເຄີຍ. ບໍ່ເຄີຍໄດ້. ໂດຍ. ເຄີຍໄດ້ທີ່ຫຍັງເດ? ເກັ່ງທີ່ສຸດ? ເຄີຍທີ 10. ສີ່ ທີຫ້າ ຫຼືວ່າທີ ສີ່ ທີຫ້າ. ໂອ້ ເກັ່ງແລ້ວເດ້. ເກັ່ງແລ້ວ ເກັ່ງແລ້ວ. ດຽວອ້າຍຂໍຖາມແດ່ ຊຸດທີ່ນ້ອງກຳລັງໃສ່ຢູ່ນີ້ແມ່ນເຂົາເອີ້ນວ່າຊຸດມົ້ງຂາວ ຫຼືວ່າມົ້ງຂຽວ? ນ້ອງຮູ້ບໍ່? ແມ່ນໆ. ມົ້ງແຕ່ວ່າມົ້ງຂາວ ແຕ່ວ່າສິ້ນເປັນມົ້ງຂຽວ. ສິ້ນ ເຂົາເອີ້ນກະໂປງແມ່ນບໍ່? ແມ່ນ. ກະໂປງລາຍ ແມ່ນ ກະໂປງຊາວມົ້ງເນາະ ງາມເນາະ. ດຽວຂໍຖາມອີກກ່ອນ ຊຸດມົ້ງນີ້ ຊຸດທີ່ນ້ອງກຳລັງໃສ່ຢູ່ນີ້ ລາຄາແພງບໍ່? ແພງ. ແພງຢູ່ ຈັກລ້ານ? ບໍ່ໄດ້ຖາມແມ່ ແຕ່ວ່າແມ່ວ່າແພງ. ອໍ ປາໂທ້ ນ້ອງກາລູ ຄືວ່າງາມເດ້ ງາມທີ່ສຸດຢູ່ໃນງານນີ້ບໍ່? ບໍ່ແມ່ນ. ແມ່ນ. ໂອ້ ເອີ້ນນ້ອງກາລູເຂົ້າໂຮງຮຽນຢູ່ໂຮງຮຽນໃດ? ໂມໂຊມີພາສາ. ຢູ່ໃສ? ຢູ່ຫັ້ນ. ຢູ່ທາງນັ້ນພຸ້ນ. ໂດຍ ບ້ານໜອງ. ອໍ ງາມ ງາມພີ່ນ້ອງເນາະ. ຂໍຖ່າຍຮູບນຳໄດ້ບໍ່? ໄດ້. ໂດຍ ຜູ້ໃດຢາກຈອງ ຈອງໄດ້ເດີ ນ້ອງກາລູແມ່ນບໍ່? ແມ່ນ. ນ້ອງກາລູ ຄົນໜ້າຮັກ ຢູ່ທາງນີ້. ມັນມີແສງແດດເດ້. ໂອເຄ ຖ່າຍຮູບໄດ້ບໍ່? ໄດ້. ບໍ່ຢາກ ບໍ່ມີເນາະ. ໂອເຄ ຖ່າຍທາງດຽວ ໃຫ້ນ້ອງກາລູແຈກຕິກຕັອກເນາະ. ໃຫ້ FC ຕິດຕາມນ້ອງແດ່ເດີເນາະ ນ້ອງກາລູ. ຈັກຄົນຕິດຕາມ ຮອດລ້ານບໍ່? ບໍ່ມີ. ບໍ່ຮອດເດີ. ໂອ້ 5,000 ຄົນຕິດຕາມພີ່ນ້ອງເນາະ ຄົນກົດໄລ ໂອ້ 80,000 ແມ່ນບໍ່? ໂອ້ ມີແຕ່ຄລິບງາມໆທັງນັ້ນເລີຍເນາະ ນ້ອງກາລູເນາະ. ໂອ້ ຂໍໂທດ ຂໍໂທດເດີ. ປຶບ ປາໂທ້ ມານຳກັນບໍ່ນີ້? ບໍ່ແມ່ນ. ບໍ່ແມ່ນ. ນ້ອງມານຳໃຜ? ມານຳແມ່. ຜູ້ໃດ? ຜູ້ນີ້. ໂດຍ. ໄປສຳພາດເຂົາໄດ້ບໍ່? ໄດ້. ໄດ້ໂຍນລູກບອນແລ້ວບໍ່? ໂຍນແລ້ວ. ໂຍນແລ້ວ. ບໍ່ໄດ້ຄູ່ຊ້ຳ. ບໍ່ມີ. ບໍ່ມີຊ້ຳ. ສະບາຍດີ ຂໍສຳພາດໄດ້ບໍ່? ໄດ້ບໍ່? ຢ້ານ. ນ້ອງຊື່ວ່າຈັ່ງໃດເກາະ? ຊື່ໄມຕົງ. ຊື່ໄມ ເອີ້ນໄມກໍໄດ້ເນາະ ແມ່ນບໍ່? ງ່າຍໆເນາະ. ນ້ອງໄມຈັກປີແລ້ວ? 18 ປີ. 18 ປີ ຍັງເຂົ້າໂຮງຮຽນຢູ່ບໍ່? ໂດຍ. ຫຼືວ່າຈົບແລ້ວ? ຈົບ ມ.7 ແລ້ວ. ຈົບ ມ.7 ແລ້ວ. ໂອ້ ໄປຮຽນຕໍ່ບໍ່? ຕອນນີ້ຮຽນເພິ່ນຢູ່ ຮຽນພາສາຈີນ ຮຽນ ພາສາຈີນ. ໂອ້ ບໍ່ ອ້າຍນີ້ແມ່ນບໍ່? ຂ້ອຍຮັກເຈົ້າແມ່ນບໍ່? ຄັນຂ້ອຍຮັກເຈົ້າ ເຈົ້າກໍຮັກຂ້ອຍ ວ່າຈັ່ງໃດ? ເຈົ້າກໍຮັກຂ້ອຍ ຂ້ອຍກໍຮັກເຈົ້າ. ບໍ່ ອ້າຍນີ້. ບໍ່ ອ້າຍນີ້. ຂ້ອຍຮັກເຈົ້າ. ແລ້ວເຈົ້າຮັກຂ້ອຍບໍ່ ວ່າຈັ່ງໃດ? ພາສາຈີນນະ. 你爱我吗？ 你我 你爱我吗？ 你爱我吗？ 你我爱吗？ ໂອ້ຍ ຍາກແທ້ເນາະ. ໂອ້ຍ ຄັນແມ່ນພາສາມົ້ງເດ້ ຄຳວ່າຂ້ອຍຮັກເຈົ້າວ່າຈັ່ງໃດ? ກູລູກໍ. ກູລູກໍ. ຂ້ອຍມັກເຈົ້າເດ້? ກູເຍຍກໍ. ກູເຍຍກໍ. ເຍຍແປວ່າມັກແມ່ນບໍ່? ແມ່ນ. ອໍ ມີຜູ້ບ່າວແລ້ວບໍ່? ບໍ່ ຍັງ. ກຳລັງຫາຢູ່ແມ່ນບໍ່? ແມ່ນ. ໂອ້ ນ້ອງຢູ່ບ້ານນີ້ບໍ່? ໂດຍ. ຢູ່ບ້ານນ້ຳປຸ້ຍເລີຍເນາະ. ອໍ ຈົບ ມ.7 ແລ້ວ ກຳລັງຮຽນພາສາຈີນຢູ່ເນາະ. ແມ່ນ. ນ້ອງໄມ ນາມສະກຸນຫຍັງ? ຊົງ. ຊົງ. ໂອ້. ໂດຍ ໄມຕົງຊົງ. ໄມຕົງຊົງ. ໂອ້ ເປັນຈັ່ງໃດ ຮຽນພາສາຈີນຍາກບໍ່? ຍາກ ຍາກ. ຍາກຢູ່. ໂອ້. ແມ່ນ. ອ້າຍນີ້ແທ້ ປີໜຶ່ງນີ້ໜ້າຈະໄດ້ຢູ່ໂຕໜຶ່ງນະ ມັນມີງາຫຼາຍເນາະ ຂີດພຸ້ນຂີດພີ້ ໂອ້ ຫຼາຍແຮງເດ້. ເປັນຈັ່ງໃດ ຄວາມຮູ້ສຶກມ່ວນບໍ່ມື້ນີ້? ຫາກໍມາ ຍັງຮູ້ສຶກ ຫາກໍມາຫວາ? ບໍ່ຄ່ອຍມ່ວນປານໃດ ແຕ່ວ່າຖ້າມື້ອື່ນນະ ມີຄົນມາຫຼາຍ ໜ້າຈະມ່ວນກວ່ານີ້. ມື້ນີ້ແມ່ນເຂົາກຳລັງຊ້ອມແມ່ນບໍ່? ແມ່ນ. ກຳລັງຊ້ອມ ກຳລັງມາຫຼິ້ນຊື່ໆແມ່ນບໍ່? ອໍ ມື້ອື່ນແມ່ນເຂົາຈະປະກວດນາງງາມບໍ່? ຊາວມົ້ງບໍ່ ແມ່ນບໍ່? ຢູ່ເວທີ. ໂດຍ ໂດຍ. ໂອ້ ໜ້າຮັກສົດໃສພີ່ນ້ອງເນາະ ຜູ້ສາວມົ້ງ. ເວົ້າແຕ່ບໍ່ຄືຜູ້ສາວ ບໍ່ຄືອັນຄົນມົ້ງເດ້ ຄືອັນລາວລຸ່ມເດ້. ເວົ້າຊັດເຈນດີພີ່ນ້ອງເນາະ. ໜ້າຕາກໍງາມເນາະ ຊຸດກໍງາມເນາະ. ຊື້ແພງບໍ່ ອັນຊຸດມົ້ງນະ? ລ້ານຫ້າ. ລ້ານຫ້າ. ປາດ ຜູ້ໃດກໍໃສ່ຊຸດມົ້ງແບບລາຄາແພງໆທັງນັ້ນພີ່ນ້ອງເນາະ. ປາດໂທ້ ແຈກຕິກຕັອກໄດ້ບໍ່? ຕິກຕັອກຫວາ? ບໍ່ໄດ້ຫຼິ້ນບໍ່? ຫຼິ້ນ ແຕ່ວ່າມັນຈະຂຽນເປັນຊື່ພາສາຈີນ. ອໍ ພາສາຈີນ. ໂອ້ ຍັງຍາກຢູ່ເນາະ. ຄົນຕິດຕາມຈັກລ້ານແລ້ວ? ບໍ່ຮອດຮ້ອຍ. ບໍ່ຮອດຮ້ອຍ. ອ້າຍແທ້ບໍ່ຫຼິ້ນຕິກຕັອກ ອ້າຍຫຼິ້ນແຕ່ຢູທູບ. ຝາກຕິດຕາມຢູທູບເດີ. ໂດຍ. ຊື່ຢູທູບແມ່ນບ່າວນຶກເຜົ່າໄປລ. ພິມແຕ່ບ່າວນຶກເປັນພາສາໄທມັນກໍອອກມາແຫຼະ. ມີສອງຊ່ອງ ມີຊ່ອງໃຫຍ່ແລ້ວກໍຊ່ອງນ້ອຍ. ຊ່ອງໃຫຍ່ຄົນຕິດຕາມກໍ 50 ພັນແລ້ວ ຫຼືວ່າ 50,000 ຫັ້ນນະ. 50,000. ຊ່ອງນ້ອຍແມ່ນຄົນຕິດຕາມ 5,000 ແລ້ວ. ໂອເຄ ຂອບໃຈເດີນ້ອງ. ໂດຍ ຂອບໃຈ ນ້ອງ ດຽວ ນ້ອງໄມ້ເນາະ ນ້ອງໄມ້ ໂດຍ ໂດຍ ນ້ອງໄມ້ ນ້ອງໄມ້ ໂອເຄ ຂອບໃຈ ຂອບໃຈນ້ອງໄມ້ ເອົາ ຍັງຜູ້ໃດເມື່ອກີ້ມານຳກັນ ຜູ້ໃດ ໄປໃສແລ້ວ? ບໍ່ຢາກດັງບໍ່ ດັງໄຟ ມີຄົນເບິ່ງເປັນລ້ານແນ່ນອນແລ້ວ ຜູ້ສາວງາມໆຈັ່ງຊີ້ນະ ຢູ່ໃນຢູທູບ ບອກນ້ອງກາລູໄດ້ເດີ ຕິດຕາມຊ່ອງຢູທູບ ບ່າວນຶກເຂົ້າໄປເປັນພາສາໄທ ບ່າວນຶກ ອ້າຍຊື່ນຶກເດີ ຄົນຫຼໍ່ກໍໄດ້ ຄົນຫຼໍ່ກໍໄດ້ ຊິເປັນຄົນບໍ່ໂສດຕິບໍ? ໄດ້ ໂອເຄ ຂອບໃຈ ສະບາຍດີ ຂໍສຳພາດໄດ້ບໍ່? ຂໍສຳພາດໄດ້ບໍ່? ໜ້ອຍໜຶ່ງ ໄດ້ບໍ່? ສະບາຍດີ ເອົາ ຄືຄົນລາວລຸ່ມເດ້ ຄົນມົ້ງບໍ່? ລາວສູງຫວາ? ເອົ້າ ບໍ່ຄືອັນໜ້າຕາຜູ້ສາວມົ້ງເດ້ ຄືຜູ້ສາວລາວລຸ່ມ ນ້ອງເນາະ ໂດຍ ນ້ອງຊື່ວ່າຈັ່ງໃດ? ຊື່ນ້ຳຝົນ ຊື່ນ້ຳຝົນ ອໍ ນ້ຳຝົນ ຊື່ມ່ວນເດ້ ນ້ຳຝົນຈັກປີແລ້ວ? 16 ປີ 16 ປີ ຍັງເຂົ້າໂຮງຮຽນຢູ່ບໍ່? ເຂົ້າ ມ.6 ເຂົ້າ ມ.6 ເຄີຍໄດ້ທີໜຶ່ງຢູ່ບໍ່? ເຄີຍ ອ້າວ ເກັ່ງເດ້ ແຕ່ຕອນປະຖົມ ດຽວນີ້ບໍ່ໄດ້ແລ້ວ ໂອ້ ຕອນປະຖົມເນາະ ມັດທະຍົມບໍ່ໄດ້ແມ່ນບໍ່? ໂອ້ ຈັ່ງໃດກໍສູ້ໆເດີ ແລ້ວນ້ອງຢູ່ ມ.6 ແມ່ນບໍ່? ເຄີຍໄດ້ທີຫຍັງແດ່? ເກັ່ງທີ່ສຸດ ເກັ່ງສຸດໄດ້ທີຫ້າ ທີຫ້າ ໂອ້ ເກັ່ງແລ້ວເດ້ ວິຊາທີ່ມັກທີ່ສຸດແມ່ນວິຊາຫຍັງ? ແຈ້ງດີບໍ່? ພະລະສຶກສາ ພະລະສຶກສາ ໂອ້ ພະລະສຶກສາ ລອງອອກກຳລັງກາຍຈັກທ່າໜຶ່ງບໍ່? ທ່າຫາຍໃຈກໍໄດ້ ທ່າບໍ່ຫາຍໃຈກໍໄດ້ ອ້າຍເປັນຄົນຕະຫຼົກມັກຫຍອກເດີ ບໍ່ເປັນຫຍັງຕິ? ເປັນຄົນມັກຫຍອກເດີ ເປັນຈັ່ງໃດ ມ່ວນບໍ່? ຮ້ອນໜ້ອຍໜຶ່ງ ຮ້ອນເນາະ ມື້ນີ້ເປັນມື້ທີ່ແບບຊ້ອມບໍ່? ມື້ອື່ນຕ້ອງແມ່ນມື້ແທ້ແມ່ນບໍ່? ແມ່ນ ຄັນແມ່ນມື້ແທ້ນີ້ຄົນຈະເຕັມແມ່ນບໍ່? ຫຼາຍແມ່ນບໍ່? ໂອ້ ນ້ອງຢູ່ບ້ານນີ້ເລີຍແມ່ນບໍ່? ຊາວບ້ານນາປຸ້ຍນີ້ມີແຕ່ຜູ້ງາມໆເນາະ ມື້ວານນີ້ອ້າຍໄປອັນບ້ານຫ້ວຍສຳອໍ ກໍມີຜູ້ສາວງາມຫຼາຍຄົນຢູ່ ແຕ່ກໍຍັງບໍ່ມີຜູ້ສາວງາມແບບຫຼາຍໆຢູ່ ຄືຢູ່ອັນບ້ານນ້ຳປຸ້ຍນີ້ນະ ມີຜູ້ບ່າວແລ້ວບໍ່? ມີແລ້ວ ມີແລ້ວ ໂອ້ ໝົດສິດເນາະ ບໍ່ທັນໄດ້ຈີບຊ້ຳ ໂອກາດໜ້າ ໂອກາດໜ້າເນາະ ໂອເຄ ມານຳກັນບໍ່? ສຳພາດລາວໄດ້ບໍ່? ໄດ້ ຂອບໃຈເດີນ້ອງນ້ຳຝົນແມ່ນບໍ່? ສະບາຍດີ ປາດໂທ້ ທັງສູງທັງງາມທັງຂາວເນາະ ປາດໂທ້ ນ້ອງຊື່ວ່າ? ແກ້ວ ຮະ? ແກ້ວ ແກ້ວ ບໍ່ແມ່ນເກຍບໍ່? ເກຍແມ່ນ ອໍ ແກ້ວແມ່ນພາສາລາວລຸ່ມເນາະ ນ້ອງແກ້ວຈັກປີແລ້ວ? 18 ປີປີນີ້ 18 ປີປີນີ້ແລ້ວ ຍັງເຂົ້າໂຮງຮຽນຢູ່ບໍ່? ບໍ່ເຂົ້າ ຈົບ ມ.7 ແລ້ວ ບໍ່ຈົບ ບໍ່ໄດ້ຮຽນບໍ່? ຮຽນ ຮຽນຮອດ ມ.4 ອໍ ມີແຟນແລ້ວບໍ່? ຍັງ ຍັງບໍ່ມີເທື່ອ ຍັງ ມື້ນີ້ໃຫ້ໄດ້ເດີ ຫຼືວ່າມື້ອື່ນ ເພາະວ່າເປັນບຸນກິນຈຽງນີ້ແບບຕ້ອງຈີບຜູ້ບ່າວ ຕ້ອງໃຫ້ໄດ້ຄູ່ເດ້ ແມ່ນບໍ່? ນ້ອງແກ້ວຢູ່ບ້ານນີ້ບໍ່? ແມ່ນ ນ້ອງແກ້ວສູງເທົ່າໃດກໍຄືວ່າສູງແທ້? ສູງກວ່າອ້າຍຊ້ຳ ໂອ້ ເກືອບສູງເນາະ ເກືອບສູງແມ່ນຄົນ ງາມປານນີ້ ຍັງບໍ່ທັນມີແຟນ ຍັງບໍ່ທັນມີຜູ້ບ່າວເທື່ອ ບໍ່ເຊື່ອດອກ ອ້າຍບໍ່ເຊື່ອດອກວ່າບໍ່ມີແຟນເທື່ອ ໂອ້ ງາມ ໜ້າຕາງາມປານນີ້ເນາະ ໜ້າຮັກປານນີ້ ວ່າບໍ່ມີຜູ້ບ່າວ ບໍ່ມີຄູ່ເທື່ອວ່າຊັ້ນ ຕົວະຕິ ແທ້ນີ້ ແທ້ ຈັກເປີເຊັນ? ແທ້ ຈັກເປີເຊັນ? 110 ເປີເຊັນ 110 ເປີເຊັນ ຍັງມີປ້າຍຢູ່ 110 ເປີເຊັນ 110 ເປີເຊັນ ເປັນຈັ່ງໃດ ມ່ວນບໍ່? ມື້ນີ້ມ່ວນບໍ່? ທຳມະດາ ທຳມະດາ ຈັ່ງນີ້ບໍ່? ຮະ? ໄດ້ແລ້ວບໍ່? ເອົາ ໄປປິດຄລິບກໍບໍ່ປິດບ່ອນອື່ນເນາະ ມາປິດຢູ່ບ່ອນຫ້ອງນ້ຳ ໂອເຄພີ່ນ້ອງເນາະ ກະມື້ນີ້ກະເປັນມື້ແລກ ຫຼືວ່າມື້ທຳອິດເນາະ ຢູ່ບ້ານນ້ຳປຸ້ຍ ເມືອງພຽງ ແຂວງໄຊຍະບູລີເນາະ ບຸນກິນຈຽງຂອງຊົນເຜົ່າມົ້ງເນາະ ມື້ອື່ນນີ້ຈະເປັນມື້ແທ້ເນາະ ເປັນມື້ແທ້ນີ້ ຜູ້ສາວຕ້ອງຫຼາຍ ແລ້ວກະຜູ້ຄົນມາທ່ຽວມາຫຼິ້ນຫຼາຍພີ່ນ້ອງເນາະ ຖ້າຕິດຕາມຮັບຊົມ EP ຕໍ່ໄປເດີເນາະ ສຳລັບຄລິບນີ້ ບ່າວນຶກກັບ ທີມງານກໍຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນເນາະ. ກໍຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມຄລິບບ່າວນຶກແຕ່ຕົ້ນຈົນຈົບເດີ. ໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ເອົາ ສຳລັບຄລິບນີ້ບ່າວນຶກກໍຂໍລາກ່ອນເນາະ. ແລ້ວເຈີກັນໃນຄລິບຕໍ່ໄປເດີ. ສະບາຍດີ. ເວົ້າຄືລາວລຸ່ມເນາະ ບໍ່ຄືອັນຜູ້ສາວມົ້ງເດ້. ແມ່ນບໍ່? ບາງທ້ອງຖິ່ນທີ່ອ້າຍໄປສຳພາດຜູ້ສາວມົ້ງນີ້ ເຂົາເຈົ້າເວົ້າບໍ່ຄ່ອຍແຈ້ງປານໃດ ແຕ່ວ່າພວກນ້ອງນີ້ເວົ້າແບບຄືຄົນລາວລຸ່ມເລີຍ ສຸດຍອດເລີຍ. ເວົ້າຊັດເຈນ ແຈ້ງດີ. ໜ້າຕາກໍງາມ ແຕ່ຍັງບໍ່ທັນມີແຟນເທື່ອແມ່ນບໍ່? ໂອເຄ ຂອບໃຈເດີ ນ້ອງແກ້ວ. ໂດຍ ທ່ຽວໃຫ້ສະໜຸກເດີ ນ້ອງນ້ຳຝົນ ນ້ອງແກ້ວ ແມ່ນບໍ່? ໂອເຄ. ໄປ ຍ່າງຕໍ່ເຮົາ. ໂອ້ ເຂົາກັບບ້ານແລ້ວເນາະ. ບາງຄົນກຳລັງມາ ບາງຄົນກຳລັງມາ ບາງຄົນກຳລັງກັບ ພີ່ນ້ອງເນາະ. ສ່ວນຫຼາຍເຂົາຈະມາຖ່າຍຮູບຢູ່ນີ້. ມື້ນີ້ແມ່ນເປັນມື້ທີ່ເຂົາເຈົ້າກຳລັງເລີ່ມ ກຳລັງຊ້ອມເນາະ. ມື້ອື່ນຈຶ່ງເປັນມື້ແທ້ ພີ່ນ້ອງເນາະ. ເປັນມື້ແທ້ນີ້ ມື້ແທ້ນີ້ ຈະມີຜູ້ຄົນຫຼາຍກວ່ານີ້ ພີ່ນ້ອງເນາະ. ມາທ່ຽວມາຫຼິ້ນເນາະ. ໄປເບິ່ງເຂົາສັບໝາກເບັງເດີ ເບິ່ງ ນີ້ ຜູ້ສາວງາມໆພຸ້ນ ຜູ້ສາວງາມໆຢູ່ໃສນີ້ ຍ່າງເຂົ້າເລີຍແຫຼະເນາະ. ໃສ ບໍ່ສັບໝາກເບັງບໍ່? ຮະ? ໂອ້ ເຂົາກຳລັງສັບໝາກເບັງຢູ່. ມື້ນີ້ເຂົາຍັງບໍ່ໄດ້ໃສ່ຊຸດມົ້ງເທື່ອ. ໂອ້ ເບິ່ງຜູ້ສາວຍິງປືນກ່ອນ. ມາເບິ່ງຜູ້ສາວຍິງປືນກ່ອນ. ແມ່ນ ມາເບິ່ງຜູ້ສາວຍິງປືນກ່ອນ. ປາດໂທ້ ສຸດຍອດເລີຍ. ເບິ່ງຜູ້ສາວຍິງປືນກ່ອນ. ຜູ້ສາວມົ້ງງາມໆ ພີ່ນ້ອງເນາະ. ຍາດກັນຍິງແລ້ວບັດນີ້. ປຶບ ໂອ້ ບໍ່ຖືກຊ້ຳ. ໂອ້ ລູກປືນມາຮອດນີ້ເລີຍ. ແຮງແທ້ ຍິງເກັ່ງແຮງເນາະ. ໂອ້ ຕ້ອງຢູ່ເບື້ອງນັ້ນແຫຼະ ເບື້ອງນີ້ມັນບໍ່ຄ່ອຍແຈ້ງປານໃດ. ສອງລູກ 5000. ໂອ້ ບໍ່ເຄີຍຍິງຈັກເທື່ອເດ້. ສອງລູກ 5000 ກີບ. ບໍ່ເຄີຍຈັກເທື່ອເດ້. 10 ພັນ. ເອົາແຕ່ສອງລູກກໍໄດ້ບໍ່? ເຮັດຈັ່ງຊີ້ບໍ່? ເຮັດແຮງໆ. ໂອ້ໂຫ ຕົບເຂົາມັນເຈັບໆ ມັນແຮງໆ. ອໍ ບໍ່ຖືກຕິ. ໂອ້ ມັນແຮງຢູ່ ແຕ່ວ່າມັນໄປເຫິງໂພດເນາະ. ໂອ້ ເອົາໃໝ່ກ່ອນ. ໂອ້ ມ່ວນໆເນາະ. ໂອ້ຍ ບໍ່ແມ່ນ. ໂອ້ ແຮງໂພດ ມັນໄປແຕ່ທາງເທິງ. ບໍ່ເປັນຫຍັງ ເອົາໝົດເລີຍ. ໂອ້ ມັນມ່ວນເດ້ ມ່ວນໆ. ເອົາເພື່ອເຮົາເຕັມມາໜຶ່ງ. ໂອ້ ເພື່ອໃຫ້ຫວາ? ໂອ້ ຂອບໃຈ thank you. ໂອ້ ຖືກອັນນັ້ນພຸ້ນເນາະ. ນ້ຳເຕີມໜຶ່ງກະລົງແລ້ວ. ເທົ່າໃດເນາະ? ຮຶບ ໂອ້ ບໍ່ຖືກ. ເຕັມລູກໜຶ່ງ. ເອົາ ເພື່ອຄວາມມ່ວນຊື່ນຊື່ໆ ພີ່ນ້ອງເນາະ. ໂອ້ ເອົາ ເຊັກບິນ 10 ພັນ 10 ພັນ 10 ພັນກໍປະມານ 16 ຫຼືວ່າ 17 ບາດໄທ ພີ່ນ້ອງເນາະ. ຖ້າເປັນເງິນບາດ. ໂອ້ ເງິນໝົດແລ້ວ ຕິດໜີ້ໄດ້ບໍ່? ໂອເຄ ສຸດຍອດເລີຍ ໃຈເດີ. ມ່ວນແຮງພີ່ນ້ອງເນາະ. ໂອເຄ ເຂົາກຳລັງຊ້ອມຟ້ອນບໍ? ໂອ້ ດຽວຊິຖາມເຂົາກ່ອນ. ສະບາຍດີ ສຳພາດໄດ້ບໍ່? ມານີ້ກ່ອນ ດຽວໆ ມາໝົດຫັ້ນເລີຍ. ອ້າຍຊິຖາມນີ້ນະ ເຂົາເຮັດຫຍັງກ່ອນນີ້? ເຂົາເຮັດຫຍັງກ່ອນ? ຮູ້ບໍ່? ເຮົາຄືວ່າເຄີຍເຫັນຢູ່. ເຂົາເຮັດຫຍັງກ່ອນໜ້ອຍໜຶ່ງ? ເຂົາເຮັດຫຍັງກ່ອນ? ຮູ້ບໍ່? ບໍ່ ນີ້ໆໆ ເອົາໄປຖ່າຍຮູບຊື່ໆ. ອໍ ເປັນປະເພນີຂອງມົ້ງເນາະ. ນ້ອງຊື່ວ່າຈັ່ງໃດກ່ອນ? ປານ້ອຍ ປານີ ປານີ. ເອົາ ຄິດວ່າແມ່ນຄົນງາມ ຄິດວ່າຊື່ຄົນງາມ ບໍ່ແມ່ນເດີ. ປານີ ຈັກປີແລ້ວ? 13 13 ໂອ້ 13 ແຕ່ວ່າຜູ້ໃຫຍ່ແລ້ວເນາະ. ຍັງເຂົ້າໂຮງຮຽນຢູ່ບໍ່? ເຂົ້າ. ມ.ມ.2 ເຄີຍໄດ້ທີໜຶ່ງບໍ່? ບໍ່. ເຄີຍໄດ້ທີໜຶ່ງ ເຄີຍໄດ້ທີຫຍັງເດ້? ຮະ ເກັ່ງທີ່ສຸດ ໄດ້ທີສອງ ທີສາມ ຮະ ໄດ້ທີຫຍັງ? ທີ 10 ປາຍ 10 ປາຍ. ໂອເຄ ຂອບໃຈເດີ. ດຽວອ້າຍຖ່າຍອັນ ຂອບໃຈເດີນ້ອງປານີເດີ. ເບິ່ງອັນນີ້ ໂອ້ ງາມ ໂອ້ໂຫ. ງາມ ງາມ. ເອົາ ຄືໝວກມີແມງ ຄືມີແມງມາຫຍັງຢູ່ຫົວອ້າຍນະເດ້. ງາມ. ເອົາ ຄືບໍ່ເປຊັ້ນ ວ່າແລ້ວບໍ່? ໂອ້ ງາມ ງາມ. ຂໍສຳພາດໜ້ອຍໜຶ່ງໄດ້ບໍ່? ສະບາຍດີ. ຍ່ອຍຊົງຊົງເຊຍແມ່ນບໍ່? ແມ່ນ. ສະບາຍດີປີໃໝ່ແມ່ນບໍ່? ຊື່ວ່າຈັ່ງໃດ? ສີດາ. ສີດາ. ອໍ ອັນນີ້ເປັນຊື່ມົ້ງບໍ່ ຫຼືວ່າຊື່ເຂົ້າໂຮງຮຽນ? ຊື່ມົ້ງກັບຊື່ເຂົ້າຮຽນ. ອໍ ນ້ອງບໍ່ມີຊື່ມົ້ງ. ອໍ ບໍ່ມີຊື່ມົ້ງ. ອໍ ນ້ອງເປັນຜູ້ສາວມົ້ງບໍ່ ຫຼືວ່າເປັນຜູ້ສາວລາວ? ສາວມົ້ງ. ຂໍອະໄພພີ່ນ້ອງເນາະ ອາຍຸ ນ້ອງສີດາ. ນ້ອງສີດາຈັກປີແລ້ວ? 15. 15 ຍັງເຂົ້າໂຮງຮຽນຢູ່ບໍ່? ເຂົ້າຢູ່. ເຂົ້າໂຮງຮຽນຢູ່ໃສ? ຢູ່ອັນວຽງຈະເລີນ. ວຽງຈະເລີນພຸ້ນ. ນ້ອງສີດາເປັນຄົນຢູ່ບ້ານນີ້ບໍ່? ແມ່ນ. ເປັນຈັ່ງໃດ ມ່ວນບໍ່ມື້ນີ້ນະ? ບໍ່ຮູ້. ຄວາມຮູ້ສຶກເປັນຈັ່ງໃດ? ມ່ວນ? ບໍ່ຮູ້ສຶກ. ບໍ່ຮູ້ສຶກຫຍັງເລີຍ. ມື້ອື່ນເນາະ ມື້ອື່ນຈຶ່ງແມ່ນມື້ແທ້ແມ່ນບໍ່? ກໍບໍ່ຮູ້. ຮະ? ບໍ່ ບໍ່ຮູ້. ບໍ່ຮູ້ ບໍ່ຮູ້ຢ່າງດຽວ. ມີຜູ້ບ່າວແລ້ວບໍ່? ບໍ່. ບໍ່ມີເທື່ອ. ຍັງໂສດ. ໂສດຢູ່. ຈັກເປີເຊັນ? 100. 100. ຊິຕົວະຕິ? ແທ້ ແທ້ລະ. ອ້າຍກໍໂສດ. ຢອກຊື່ໆ. ອ້າຍມີປົວເນຍແລ້ວ. ອ້າຍມີປົວເນຍແລ້ວ. ປົວເນຍແປວ່າຫຍັງ? ປົວເນຍ ເມຍ. ຜົວເດ? ຈີ. ຈີ. ຂອບໃຈເດີ. ໂອເຄ ຂອບໃຈນ້ອງຊີ. ຂະໜາດບໍ່ແມ່ນມື້ແທ້ເທື່ອ ແຕ່ວ່າເຂົາມາທ່ຽວມາຫຼິ້ນຫຼາຍແລ້ວພີ່ນ້ອງເນາະ. ມື້ອື່ນນີ້ແຮງມ່ວນກວ່ານີ້ເນາະ. ບາງທີມື້ອື່ນບ່າວນຶກກໍຊິໄດ້ມາຫຼິ້ນອີກພີ່ນ້ອງເນາະ. ມາເບິ່ງ ມື້ອື່ນໜ້າຈະມີຜູ້ສາວຫຼາຍ. ເປັນມື້ແທ້ເດ້ ເຕັມເລີຍແຫຼະ. ຄືໄປເບິ່ງບຸນຊ່ວງເຮືອມື້ນັ້ນພີ່ນ້ອງເນາະ. ຄົນເຕັມເນາະ. ໃຫ້ຮູ້ກ່ອນບໍ່? ດຽວບ່າວນຶກຂໍຖ່າຍຮູບກ່ອນເດີພີ່ນ້ອງເນາະ. ມື້ນີ້ກະເປັນມື້ແລກ ຫຼືວ່າມື້ທຳອິດເນາະ ຢູ່ບ້ານນ້ຳປຸຍ ເມືອງພຽງ ແຂວງໄຊຍະບູລີເນາະ. ບຸນກິນຈຽງຂອງຊົນເຜົ່າມົ້ງເນາະ. ມື້ອື່ນນີ້ຈະເປັນມື້ແທ້ເນາະ. ເປັນມື້ແທ້ນີ້ ຜູ້ສາວຕ້ອງຫຼາຍ ແລ້ວກະຜູ້ຄົນມາທ່ຽວມາຫຼິ້ນຫຼາຍພີ່ນ້ອງເນາະ. ຖ້າຕິດຕາມຮັບຊົມ EP ຕໍ່ໄປເດີເນາະ. ສຳລັບຄລິບນີ້ ບ່າວນຶກກັບ ທີມງານກໍຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນເນາະ. ກໍຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມຄລິບບ່າວນຶກແຕ່ຕົ້ນຈົນຈົບເດີ. ໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ເອົາ ສຳລັບຄລິບນີ້ບ່າວນຶກກໍຂໍລາກ່ອນເນາະ. ແລ້ວເຈີກັນໃນຄລິບຕໍ່ໄປເດີ. ສະບາຍດີ.